ມື້ວ່າງໆຂອງເທຣດເດີເນາະ ອອກມາໃຊ້ຊີວິດເນາະ ຫຼືວ່ານັ່ງຊິວໆເອົາບັນຍາກາດເນາະ ເຮົາກໍຢູ່ທີ່ພາກຊັນນັ້ນເອງເນາະ. ດຽວມື້ນີ້ຄິມຈະມາອະທິບາຍໃຫ້ອ້າຍຜູ້ໜຶ່ງລາວທີ່ວ່າຖາມເຂົ້າມາໃນຄອມເມັນເນາະ ກໍຄືຄິມເອົາຄລິບທີ່ວ່າຖອນເງິນລົງເນາະ ແລ້ວລາວມາເມັ້ນວ່າ ຂ້ອຍຄົນໜຶ່ງທີ່ບໍ່ເຄີຍເຫັນໜ້າຕາຂອງການຖອນເງິນເລີຍ ມີແຕ່ເຕີມ. ອັນນີ້ສຳຄັນຫຼາຍເນາະ ຄືຫຼາຍໆຄົນກໍມັກຈະປະສົບບັນຫາຢູ່ຕອນນີ້ເນາະ ແລ້ວເຮົາຕ້ອງກັບໄປເບິ່ງຕົວເອງວ່າ ໃນຈຸດໆນັ້ນເຈົ້າເຂົ້າມາໃນຕະຫຼາດ ເຈົ້າສ້າງກຳໄລໃນຕະຫຼາດໄດ້ບໍ່ເນາະ ເປັນຍ້ອນຫຍັງ? ຍ້ອນເທັກນິກການໃຊ້ບໍ່ ຫຼືວ່າເປັນນຳໂຕເອງເນາະ? ຖ້າເປັນນຳໂຕເອງເນາະ ຄິມຈະແນະນຳເລີຍວ່າ ໜຶ່ງມາເນາະ ທຸກຄົນຕ້ອງມີການວາງແຜນທີ່ຊັດເຈນໃຫ້ໂຕເອງ ບໍ່ວ່າຈະເປັນການຕັ້ງເປົ້າໄດ້ເປົ້າເສຍໃຫ້ກັບຕົນເອງ ແລ້ວສຳຄັນກໍຄື ການບໍລິຫານເງິນເນາະທຸກຄົນເນາະ ການບໍລິຫານເງິນເປັນຫຼັກເລີຍ. ຄິມຄົນໜຶ່ງທຸກມື້ນີ້ ແຕ່ກ່ອນບໍ່ມີການບໍລິຫານເງິນທຸກຢ່າງ ແຕ່ພໍໂຕເອງເສຍແລ້ວ ກັບມາຄິດເບິ່ງວ່າ ຂ້ອຍຕ້ອງມາທົບທວນໂຕເອງເປັນເດືອນພຸ້ນເດ້ທຸກຄົນ. ຄິມຢຸດການເທຣດມາເປັນເດືອນ ເພື່ອມາທົບທວນໂຕເອງວ່າເຮົາເສຍໄປຍ້ອນຫຍັງ. ຊ່ວງຄິມເຂົ້າມາເນາະ ກະເປັນຄືລາວວ່າເນາະ ແຕ່ກະໄດ້ຖອນຢູ່ ແຕ່ບໍ່ໄດ້ຖອນຫຼາຍເນາະ ສ້າງກຳໄລໃນຕະຫຼາດທີ່ນ້ອຍແຮງ ເກີດຄວາມໂລບເນາະທຸກຄົນເນາະ. ຄືຢາກໃຫ້ທຸກຄົນເຂົ້າມາເນາະ ຕ້ອງສຶກສາໃຫ້ຫຼາຍໆ ກ່ຽວກັບການເທຣດການລົງທຶນນີ້ສຳຄັນເລີຍ. ແລ້ວຕັ້ງເປົ້າໄດ້ເປົ້າເສຍໃຫ້ກັບຕົນເອງ ວ່າໃນມື້ນີ້ເນາະ ເຮົາຈະເອົາເປົ້າເທົ່າໃດເນາະ ເກັບມື້ລະໜ້ອຍດີກວ່າຫຼາຍເນາະ. ຢ່າໃຫ້ໄປຫວັງໂລບຫຼາຍເນາະທຸກຄົນ ຫວັງໂລບຫຼາຍນີ້ ຄິມກໍເຄີຍເປັນເນາະ ເກືອບເບິດໂຕມາແລ້ວກໍມີ. ແຕ່ທຸກມື້ນີ້ກັບມາມີກຳໄລ ກັບມາສ້າງກຳໄລໃນຕະຫຼາດໄດ້ ຍ້ອນວ່າຄິມນຳເອົາຈຸດຜິດພາດຂອງຕົວເອງເນາະ ໄປປັບ ຫຼືວ່າໄປແກ້ໄຂຂອງຕົວເອງ. ທຸກມື້ນີ້ຖືວ່າປັບປຸງມາໄດ້ຫຼາຍແລ້ວ ກໍມີກຳໄລໃນຕະຫຼາດ ຖືວ່າຢູ່ກັບຕະຫຼາດໄດ້ພໍສົມຄວນເລີຍເນາະ. ຖ້າໃຜເນາະ ທີ່ວ່າຍັງບໍ່ມີກຳໄລໃນຕະຫຼາດເນາະ ມີແຕ່ເຕີມ ບໍ່ມີຖອນຈັກເທື່ອ ລອງນຳເອົາຄວາມຄິດ ຫຼືວ່າແນວທາງເນາະ ທີ່ຄິມກະໃຊ້ຢູ່ປະຈຳເນາະ ລອງເອົາໄປປັບປຸງເບິ່ງເນາະ ເບິ່ງໃນຕົນເອງວ່າຕົວເອງມີວິໄນສ່ຳໃດເນາະໃນການເທຣດ. ຄິມກະຢາກມາບອກແຕ່ສ່ຳນີ້ເນາະ ຖ້າຢາກຮູ້ລາຍລະອຽດເພີ່ມເຕີມເນາະ ຄິມກະມີບົດຮຽນ ມີ mindset ໃຫ້ຟັງແບບດີໆເລີຍເນາະ. ສຳລັບໃຜທີ່ວ່າຢາກຮຽນ ຢາກສຶກສາເນາະ ກ່ຽວກັບການເທຣດການລົງທຶນເນາະ ທີ່ວ່າຍັງສ້າງກຳໄລໃນຕະຫຼາດບໍ່ໄດ້ຢູ່ຕອນນີ້ເນາະ ທັກມາເລີຍເນາະ ຫຼືວ່າພິມຄຳວ່າສົນໃຈໄວ້ລຸ່ມເລີຍ ຄິມຮັບສອນເດີ.